ເວົ້າເລື່ອງການເດີນທາງກັບບ້ານ ບໍ່ວ່າຈະຂາໄປຂາມາ ລົດກະເຕັມຄືເກົ່າ. ຮອບນີ້ກໍມີຄົນນ້ອຍໄຫ້ກັບສະຫວັນນະເຂດນຳອີກແລ້ວ ໄຫ້ກັບສະຫວັນນະເຂດນຳປ້າສອງປ້າ ແລ້ວກະເອື້ອຍປຸ້ຍ ເອື້ອຍຕຸງໜິງວ່າຊັ້ນ. ແຕ່ອີ່ຕົນຫຼານສາວຂ້ອຍ ທັງຍ່າທັງແມ່ເພິ່ນຍົວເອົາກໍບໍ່ຍອມລົງ ທຸກຄົນ ອຸ້ມປ້າປິ່ນຢູ່ນັ້ນແຫຼະ ຊິກັບສະຫວັນນະເຂດນຳວ່າຊັ້ນ. ເອື້ອຍປຸ້ຍກັບເອື້ອຍຕຸງໜິງກະໄຫ້ ທຸກຄົນ ໄຫ້ຢາກເອົານ້ອງກັບນຳ. ຄິດຮອດກະຊິໄດ້ອົດເອົາເລີຍເນາະທຸກຄົນເນາະ ຮອດຍາມຈາກເຮົາກະຕ້ອງຈາກ ເອົາໄວ້ໄປທຳມາຫາກິນແລ້ວຄ່ອຍກັບມາຢາມພໍ່ແມ່ໃໝ່. ຫຼານສາວທັງສອງຄົນຂ້ອຍກໍໄປກອດລາພໍ່ເຖົ້າແມ່ເຖົ້າທຸກຄົນ ກ່ອນກັບສະຫວັນນະເຂດ. ເບິ່ງແຕ່ລົດຂອງພວກເຮົານີ້ ບໍ່ວ່າຈະເປັນລົດໃຫຍ່ລົດນ້ອຍກໍເຕັມຄືເກົ່າທຸກຄົນ. ຕໍ່ໄປຄອບຄົວໃຫຍ່ຂຶ້ນ ເຮົາຊິບໍ່ໄດ້ພາກັນຊື້ລົດເມບໍ່ຈຸເຈົ້າ? ພໍແຕ່ອອກຈາກເຮືອນມາຮອດແລ້ວກໍມາແວ່ເຂົ້າເອື້ອຍໜິງຢູ່ເຮືອນສວນທຸກຄົນ ແວ່ທາງເຮືອນນາຍແລ້ວເພິ່ນບໍ່ຢູ່ ກໍເລີຍນຳອອກມາຫາສວນພີ້. ພາມາປີໃໝ່ໃຜກໍກັບບ້ານໄປຫາພໍ່ເຖົ້າແມ່ເຖົ້າ ໄປຫາປູ່ຫາຍ່າ. ເຂົ້າເອື້ອຍໜິງອ້າຍຖາກໍກັບຄືກັນແຫຼະທຸກຄົນ ພໍດີເຮົາບໍ່ເຈີເພິ່ນຢູ່ເຮືອນ ກ່ອນກັບສະຫວັນນະເຂດກໍແວະມາຫາເພິ່ນຢູ່ສວນຢາງວ່າຊັ້ນ. ພໍແຕ່ມາຮອດກໍບໍ່ເຫັນສຸເພິ່ນສຸຄົນ ຈັກສອງຜົວເມຍເພິ່ນໄປທາງໃດ. ແລ້ວກໍນຳມາຂອບປ່າ ແລ້ວມາເບິ່ງສວນຢາງເພິ່ນທຸກຄົນ. ປ້າ ທຸກຄົນ ອັນນີ້ເບ້ຍຢາງເພິ່ນກຳລັງກຽມຈະໄປປູກເດ້ນີ້. ຄອບຄົວນີ້ເຮັດທຸລະກິດສວນຢາງ ຈຸເຈົ້າເອີຍ ໃຜຢາກຊື້ສວນຢາງຫຼືເບ້ຍຢາງນະ ໄປເອົານຳເພິ່ນເດີ. ຂາຍໃນລາຄາຮັກແພງເດ້ຫັ້ນ ເປັນຂອງເອື້ອຍໂຖມ ແລ້ວກໍເອື້ອຍຫວານ ເພິ່ນເຮັດທຸລະກິດກັນສອງພີ່ນ້ອງ. ມານີ້ກໍເຈີຫຼານອີກແລ້ວທຸກຄົນ ຫຼານຢູ່ສະຫວັນສອງຄົນ ແລ້ວກໍຢູ່ທາງແບ້ງອີກທຸກຄົນ. ໂອ້ ໄປໃສກໍມີແຕ່ລູກແຕ່ຫຼານພີ່ນ້ອງເອີຍ. ມາກອດສັ່ງລາເອື້ອຍໆ ແລ້ວເອື້ອຍຕຸງໜິງຊິກັບກ່ອນເດ້ ເພາະວ່າເອື້ອຍໂມເອື້ອຍມຸກນະ ຫາກໍກັບໄປມື້ວານກ່ອນນັ້ນ ຄືວ່າຍັງບໍ່ໄດ້ມີເວລາຫຼິ້ນນຳກັນຊ້ຳທຸກຄົນ ຫຼິ້ນນຳກັນແຄ່ແປັບດຽວໜຶ່ງກໍຊິກັບແລ້ວ. ເອົາໄວ້ມາເຈີກັນຢູ່ສະຫວັນນະເຂດເດີ ເພິ່ນຊິກັບມາຫຼັງປີໃໝ່ພຸ້ນແຫຼະ ແຕ່ພວກເຮົາຫັ້ນກັບປະມານຊ່ວງວັນທີ 15 ນີ້ແຫຼະ. ພໍແຕ່ພາກັນສັ່ງລາທຸກຄົນແລ້ວ ເຮົາກໍກຽມອອກເດີນທາງ. ພໍເດີນທາງອອກມາອີກແປັບໜຶ່ງທຸກຄົນ ຮູ້ສຶກວ່າອ້າຍແຊມມັນເພິ່ນຢາກບິນຫົວຂຶ້ນມາຫັ້ນ ເພິ່ນກໍເລີຍໃຫ້ເມຍເພິ່ນຂັບລົດແທນໄປເລີຍຈ້າ. ສ່ວນເຮົາກໍມີໜ້າທີ່ຄືກັນທຸກຄົນ ໜ້າທີ່ນອນ. ເບິ່ງແຕ່ສະພາບຫຼານຂ້ອຍ ເຕງຂ້ອຍນອນ ປ້າດ ໂທ້ ຮອດສະຫວັນຊິບໍ່ເຫຍົາກັນບໍ່ພີ່ນ້ອງ? ກັບມາຮອດສະຫວັນນີ້ທີ່ພາກັນເມື່ອຍແອແລແທ້ໆແບບນີ້. ຄວາມໂຊກດີຂອງອ້າຍແຊມກໍຍັງໄຄແຕ່ວ່າເມຍຂັບລົດໄດ້ນະ ເຮັດເປັນທຸກຢ່າງປະມານນັ້ນ. ເວລາທີ່ຜົວເຈັບໄຂ້ໄດ້ປ່ວຍຫຼືບໍ່ສະບາຍກໍຍັງມີເມຍເຮັດແທນ. ນີ້ແຫຼະຂໍ້ດີຂອງການມີເມຍດີພຸ້ນນະ. ຄົນເຮົາຜົວເມຍກັນກໍມີຍາມດີຍາມຮ້າຍແຫຼະເນາະ. ອອກມາອີກໜ້ອຍໜຶ່ງທຸກຄົນ ກ່ອນຈະເຂົ້າທ່າແຂກບໍ ຕະຫຼາດນີ້ນະ ເຮົາກໍບໍ່ແນ່ໃຈຄືກັນ. ມາເຫັນຕະຫຼາດກະແວ່ອີກແລ້ວ ບໍ່ວ່າຈະຍາມຂາກັບຂາໄປກະແວ່ຊື້ແບບນີ້ແຫຼະພວກເຮົາ. ຂາມາກະມີຕະຫຼາດບ່ອນໃດເຂົາຂາຍອີ່ຫຍັງບ່ອນໃດກະເລາະຊື້ຈົນສຸດທາງ. ຂາກັບສະຫວັນນະເຂດກະເລາະແບບນີ້ຄືເກົ່າ. ມາເລາະເບິ່ງອາຫານການກິນວ່າມີອີ່ຫຍັງແດ່ທຸກຄົນ ໄດ້ຢ່າງລະເລັກລະນ້ອຍ ກະໄປກັນຕໍ່ຈ້າ. ຈາກຄຸນສາມີເພິ່ນດີຂຶ້ນແລ້ວກໍມາຂັບລົດຕໍ່. ຕອນນີ້ກໍມາຮອດທ່າແຂກແລ້ວ. ພໍແຕ່ມາຮອດ ປຕທ ຢູ່ທ່າແຂກ ກໍພາກັນລົງໄປເຂົ້າຫ້ອງນ້ຳຫ້ອງໃນ ເຮັດທຸລະສ່ວນຕົວ ແລ້ວກໍເດີນທາງກັນຕໍ່. ມາຮອດກາຍທ່າແຂກມາອີກໜ້ອຍໜຶ່ງ ກໍມາເຈີຕະຫຼາດອີກແລ້ວທຸກຄົນ. ຕະຫຼາດນີ້ກໍຂອງກິນກໍຫຼາຍອັນຫຼາຍແນວ. ມາລອງເລາະເບິ່ງດູວ່າມີອີ່ຫຍັງແດ່ທຸກຄົນ. ຜັກໝີ່ຊີຊໍ ຂອງກິນ ສັດປົງສັດປ່າມີຄົບ ກະຫົງກະຮອກອີ່ຫຍັງກໍມີຄົບທຸກຄົນ. ເຮົາກໍຊື້ສົມມາພໍຄວນ ແລ້ວກໍຂຶ້ນລົດກໍກັບສະຫວັນນະເຂດເລີຍຈ້າ. ບາດນີ້ກໍຄືຊິບໍ່ມີຕະຫຼາດໃຫ້ເລາະແລ້ວມັ້ງແບບນີ້ນະທຸກຄົນ. ພໍແຕ່ມາຮອດແຖວໃກ້ຮອດເຊໂນບໍ ຫຼືວ່າໃກ້ໂຮງງານນ້ຳຕານມາບໍ ອັນນີ້ເຮົາກໍບໍ່ແນ່ໃຈຄືກັນ. ແລ້ວກໍເລີ່ມພາກັນຫິວເຂົ້າທຸກຄົນ. ເວລານີ້ກໍປະມານບ່າຍໂມງນີ້ແຫຼະ ກໍຄືມາແວ່ກິນປີ້ງປົງປີ້ງປາ ສົ້ມຜັກສົງຜັກສ້ຽນທຸກຄົນ. ຮ້ານນີ້ແມ່ນເວລາເຮົາໄປຫຼືເຮົາມາ ເຮົາກໍມາແວ່ກິນເຂົ້າທ່ຽງຢູ່ນີ້. ສົ້ມຜັກສ້ຽນເພິ່ນບອກວ່າແຊບສຸດໆ ປາເພິ່ນກໍມີແຕ່ປາໂຕໃຫຍ່ໆທຸກຄົນ ເປັນຕາສະອອນຄັກທຸກຄົນ. ຖ້າເຮົາບໍ່ໄດ້ແວ່ກິນຢູ່ຮ້ານທຸກຄັ້ງ ບາງເທື່ອເຮົາກໍແວ່ຊື້ກັບບ້ານແບບນີ້ຫັ້ນນະ. ໃຜທີ່ເຄີຍມາແວ່ກິນເຂົ້າຢູ່ຮ້ານອາຫານແຫ່ງນີ້ແດ່ທຸກຄົນ ຫຼືວ່າໃຜບໍ່ເຄີຍມາກິນ ກໍເວລາກາຍໄປກາຍມາກໍມາແວ່ກິນແວ່ຊິມເບິ່ງເດີ. ສົ້ມຜັກສ້ຽນເພິ່ນຄືແຊບສຸດທຸກຄົນ ກັດໝາກເຜັດເຂົ້າໄປ ມີແຮງຍາວໆ. ກິນເຂົ້າກິນນ້ຳກັນແລ້ວກໍເດີນທາງກັບສະຫວັນນະເຂດກັນຕໍ່ຈ້າ. ແລ້ວຫຼານສາວຂ້ອຍກໍມານວດໃຫ້ອີ່ປ້າເພິ່ນ ນວດແບບນີ້ກໍເປັນຕາຫູຊິຂາດແທ້ພີ່ນ້ອງເອີຍ. ທຸກຄົນກໍຄືຫຼັບໝົດແລ້ວຈ້າ. ມາຮອດສະຫວັນນະເຂດກໍເປັນເວລາສັກປະມານ 4 ໂມງແລງທຸກຄົນ. ເຮົາກໍມາທຳການປອກໜໍ່ໝົງໜໍ່ໄມ້ທີ່ເຮົາໄປຫາມາກ່ອນຫັ້ນນະ ຕົ້ມອີ່ຫຍັງໄວ້ ກຽມທຸກຢ່າງໄວ້ແລ້ວ. ມື້ອື່ນເຊົ້າເຮົາກໍກຽມແກງຄ່ະ ເພາະວ່າມີອໍເດີລູກຄ້າສັ່ງເຂົ້າມາບັກຫຼາຍໆທຸກຄົນ. ອັນນີ້ໜໍ່ໄມ້ສົດໆທີ່ເຮົາໄປຫາມາເລີຍໄດ໋ນີ້ ເປັນຕາແຊບຄັກທຸກຄົນ. ຂາຍບັກຫຼາຍໆກໍບໍ່ພໍກັນຊ້ຳ. ຈັ່ງໃດກໍຂອບອົກຂອບໃຈທຸກຄົນທີ່ອຸດໜູນເດີ ແລະກໍຕ້ອງຂໍໂທດຂໍອະໄພນຳບາງຄົນບາງເຈົ້າທີ່ແບບວ່າມັນບໍ່ທົ່ວບໍ່ເຖິງກັນຫັ້ນນະ. ນີ້ເຮົາກໍຊ້ອມເປັນແມ່ຄ້າມືໃໝ່ທຸກຄົນ ຖ້າຜິດພາດປະການໃດ ຫຼືວ່າຂາດຕົກບົກຜ່ອງຕົວໃດ ກໍຕ້ອງຂໍໂທດຂໍອະໄພນຳທຸກຄົນແດ່ເດີ.